ນັກຮຽນບໍ່ເກັ່ງ ຍ້ອນຄູບໍ່ເອົາໃຈໃສ່. ເຊື່ອວ່າຄູ ຫຼືວ່າອາຈານຫຼາຍໆຄົນອາດຈະໄດ້ຍິນຄຳນີ້ຈາກບຸກຄົນອື່ນ, ບຸກຄົນພາກສ່ວນອື່ນ, ໂດຍສະເພາະແລ້ວແມ່ນຈາກຜູ້ປົກຄອງນັກຮຽນເນາະ. ແຕ່ວ່າມາມື້ນີ້ແມ່ນຂ້ອຍເນາະ, ໃນນາມທີ່ວ່າຂ້ອຍກໍເປັນອາຈານຜູ້ໜຶ່ງເນາະ, ຈະມາເວົ້າໃນມຸມມອງຂອງຂ້ອຍ ຕາມທີ່ວ່າຂ້ອຍເຫັນ ແລ້ວກໍສັງເກດມາເນາະ, ແລ້ວກໍໃນນາມຂອງຕົວຂ້ອຍເອງ. ຂ້ອຍເຊື່ອວ່າຄູ ຫຼືວ່າອາຈານທຸກຄົນນີ້ແມ່ນໃສ່ໃຈນັກຮຽນເດີ, ໃສ່ໃຈ, ແຕ່ອາດຈະບໍ່ໃສ່ໃຈ 100% ຂະໜາດນັ້ນ. ເພາະວ່າຫຍັງ? ເພາະວ່ານັກຮຽນຫ້ອງໜຶ່ງບໍ່ໄດ້ມີແຕ່ຜູ້ດຽວສອງຄົນ, ມັນມີຫຼາຍໆຄົນເນາະ, ຢ່າງໜ້ອຍກໍຕ້ອງແມ່ນລະດັບ 20 ຄົນຂຶ້ນໄປ. ຖ້າວ່າເປັນຄູຢູ່ຊັ້ນປະຖົມ, ນັກຮຽນກໍຕ້ອງແມ່ນລະດັບ 20 ຫາ 25 ຄົນ. ແຕ່ວ່າຖ້າເປັນມັດທະຍົມເນາະ, ຫ້ອງໜຶ່ງຫັ້ນນະ ມີ 25 30 ບາງຫ້ອງກໍຮອດ 50 ກໍມີ, ແລ້ວແຕ່ລະໂຮງຮຽນໄປເນາະ. ແລ້ວບັດນີ້ຢູ່ໃນຫ້ອງໜຶ່ງເນາະ, ຢູ່ໃນຫ້ອງໜຶ່ງຫັ້ນນະ ມັນຈະມີນັກຮຽນທີ່ວ່າມີລະດັບຄວາມຮູ້ບໍ່ເທົ່າກັນ, ມີນັກຮຽນທີ່ຄ່ອນຂ້າງເກັ່ງ, ນັກຮຽນກາງ ແລະ ນັກຮຽນອ່ອນ ຫຼືວ່ານັກຮຽນທີ່ບໍ່ໄດ້ຫຍັງເລີຍຫັ້ນນະ. ບັດນັ້ນເນາະ, ໃນເວລາທີ່ການສິດສອນຂອງຄູ ຫຼືວ່າຂອງອາຈານເນາະ ຈະຕ້ອງໄດ້ສິດສອນ ຫຼືວ່າສອນໃນລະດັບທີ່ວ່າເປັນກາງເນາະ, ຈະເອົາຍາກຫຼາຍກໍບໍ່ໄດ້, ອ່ອນຫຼາຍກໍບໍ່ໄດ້. ແຕ່ວ່າເພິ່ນກໍຈະມີການທີ່ແບບແນະນຳໃຫ້ກັບນັກຮຽນແຕ່ລະປະເພດທີ່ຢູ່ໃນຫ້ອງດຽວກັນ. ຕົວຢ່າງນັກຮຽນອ່ອນເນາະ, ນັກຮຽນອ່ອນທີ່ບໍ່ໄດ້ຈັກໜ້ອຍຫັ້ນນະ, ບາງຄົນກໍອາດຈະເຖິງຂັ້ນອ່ານບໍ່ໄດ້, ຂຽນບໍ່ເປັນກໍມີເນາະ. ເພິ່ນກໍຈະແນະນຳທຸກວິທີທາງເນາະ, ຈະຖາມຫັ້ນແຫຼະວ່າ ບໍ່ເຂົ້າໃຈບ່ອນໃດ, ເປັນແບບໃດຫັ້ນນະ, ຢາກໃຫ້ອາຈານຊ່ວຍແນວໃດ. ແຕ່ວ່າບາງທີນັກຮຽນເພິ່ນກໍບໍ່ໄດ້ວ່າຫຍັງ, ບໍ່ຕອບຫຍັງເນາະ, ຫຼືບາງທີເພິ່ນຮູ້ວ່າຜູ້ນີ້ບໍ່ໄດ້ຫັ້ນນະ, ເພິ່ນກໍຈະມອບວຽກບ້ານໃຫ້, ໃຫ້ໄປແກ້, ໃຫ້ໄປເຮັດ. ແຕ່ວ່ານັກຮຽນອ່ອນກຸ່ມນັ້ນຫັ້ນນະ, ບາງທີອາຈານໄປຖາມ ບໍ່ຕອບ, ບໍ່ເວົ້າຫຍັງເລີຍ. ອາຈານໃຫ້ເຮັດວຽກບ້ານກໍບໍ່ເຮັດ, ບໍ່ສົ່ງ. ບາງຄົນນີ້ມິດໆ ຫົວໃສ່ເສີຍ ຄືແບບລັກສະນະແບບບໍ່ຮູ້ຫຍັງຫັ້ນນະ, ບໍ່ຮູ້ວ່າເຂົາຖາມຫຍັງຊ້ຳເນາະ. ແລ້ວນອກຈາກນັ້ນໄປເນາະ, ໃນຊ່ວງນັ້ນຫັ້ນນະ, ຊ່ວງທີ່ຄູອາຈານຫັ້ນເຈາະຈິ້ມກັບນັກຮຽນອ່ອນກຸ່ມນັ້ນຫັ້ນນະ, ຈະຂາດໂຮງຮຽນເນາະ, ໃນຊ່ວງນັ້ນອາດຈະຂາດປະມານເທື່ອໜຶ່ງສອງເທື່ອ ເພື່ອບ່າຍບ່ຽງຄວາມສົນໃຈ, ບໍ່ໃຫ້ຄູອາຈານຫັ້ນໄປວຸ່ນວາຍສົນໃຈນຳຕົວເອງ. ແລ້ວເວລາທີ່ຍ່າງໄກໄປໄກມາກໍຈະພະຍາຍາມຫຼົບໜ້າ, ບໍ່ເວົ້ານຳ, ຄືແບບລັກສະນະແບບບໍ່ຢາກໃກ້ຊິດ, ຢ້ານເພິ່ນຊິໃຫ້ຕົວເອງເຮັດວຽກບ້ານ ຫຼືວ່າອີ່ຫຍັງ ກໍບໍ່ຮູ້ນຳເຂົາຄືກັນ. ອັນນີ້ກໍອາດຈະເປັນສ່ວນໜຶ່ງເນາະ. ບັດນີ້ນັກຮຽນກາງ, ນັກຮຽນທີ່ວ່າພໍຮຽນໄດ້, ບໍ່ອ່ອນບໍ່ເກັ່ງເນາະ, ຄືຈຳພວກນີ້ ຄູອາຈານເພິ່ນກໍຈະສອນ ແລ້ວກໍແນະນຳໄປຕາມຂັ້ນຕອນນັ້ນແຫຼະ, ແນະນຳເນາະ, ບໍ່ເຂົ້າໃຈບ່ອນໃດກໍໃຫ້ຖາມ ແລ້ວກໍເຮັດບົດຝຶກຫັດທີ່ວ່າຢູ່ໃນລະດັບກາງເນາະ. ແລ້ວບັດນີ້ນັກຮຽນທີ່ວ່າຄ່ອນຂ້າງຈະເກັ່ງ ຫຼືວ່າເອົາໄດ້ກວ່ານັກຮຽນກາງຫັ້ນນະ, ຄືແນ່ນອນລະ ຄູອາຈານເພິ່ນກໍຢາກຝຶກໃຫ້ເປັນນັກຮຽນເກັ່ງຫັ້ນແຫຼະເນາະ, ເພາະວ່າໂຮງຮຽນໃດເພິ່ນກໍຢາກໃຫ້ນັກຮຽນຮຽນເກັ່ງຫັ້ນແຫຼະ. ຄວາມຈິງກໍຢາກໃຫ້ຮຽນເກັ່ງ, ຢາກໃຫ້ຮຽນເກັ່ງໝົດທຸກຄົນຫັ້ນແຫຼະ, ແຕ່ວ່າມັນເປັນໄປບໍ່ໄດ້ເນາະ, ເພາະວ່າຄູຜູ້ດຽວສອນນັກຮຽນຫຼາຍຄົນຫັ້ນນະ, ຈະໃຫ້ມັນເກັ່ງໝົດມັນກໍບໍ່ໄດ້, ແຕ່ວ່າກໍຕ້ອງຢູ່ໃນລະດັບທີ່ວ່າໃຫ້ໄດ້ຫຼາຍກວ່າທີ່ບໍ່ໄດ້ຫັ້ນແຫຼະ, ນັກຮຽນເກັ່ງເນາະ. ຄູອາຈານເພິ່ນກໍພ້ອມທີ່ວ່າຢາກຈະດັນຫັ້ນແຫຼະ, ຢາກຈະສະໜັບສະໜູນໃຫ້ຮຽນເກັ່ງເນາະ, ກໍຄືມີສະໜັບສະໜູນໃຫ້ທາງດ້ານປຶ້ມຕຳລາ ຫຼືວ່າສອນເພີ່ມ, ສອນບຳລຸງ ແບບສອນຟຣີໆໃຫ້ໃດໆ. ແລ້ວບັດນີ້ນັກຮຽນບາງຄົນເນາະ ຈະແບ່ງເປັນຢູ່ສອງກຸ່ມ, ກຸ່ມທີໜຶ່ງແມ່ນບໍ່ຮຽນ, ກໍຈະອ້າງວ່າຕົວເອງຫັ້ນບໍ່ເກັ່ງ, ເຮັດບໍ່ໄດ້ດອກ, ຢ້ານເຮັດໃຫ້ຄູອາຈານຜິດຫວັງ, ແລ້ວກໍປະຕິເສດແບບດື້ໆໄປເລີຍເນາະ. ແລ້ວບັດນີ້ນັກຮຽນກຸ່ມທີສອງເນາະ ກໍຄືແບບວ່າ ຕົວເອງຫັ້ນບໍ່ມີເວລາ, ບໍ່ມີເວລາຊິຮຽນຫັ້ນນະ, ແບບຢູ່ເຮືອນມີວຽກຫຼາຍເນາະ, ພໍ່ແມ່ບໍ່ສະໜັບສະໜູນ. ອັນນີ້ເນາະ, ອັນນີ້ກໍຄືກຸ່ມທີສອງເນາະ. ແລ້ວບັດນີ້ສ່ວນນັກຮຽນທີ່ວ່າຢາກຮຽນເກັ່ງແທ້ໆຫັ້ນ ມັນກໍມີ, ແຕ່ວ່າມັນກໍມີໜ້ອຍເນາະ. ຈະໃຫ້ວ່ານັກຮຽນທຸກຄົນທີ່ວ່າທີ່ເຮົາສອນຫັ້ນນະ ເກັ່ງໝົດຫັ້ນ ມັນເປັນໄປບໍ່ໄດ້ຢູ່ແລ້ວ. ເພາະວ່າທັງນີ້ທັງນັ້ນ ຖ້າວ່ານັກຮຽນຈະເກັ່ງໄດ້ ອັນທີໜຶ່ງມັນຕ້ອງຂຶ້ນກັບໂຕຂອງນັກຮຽນເອງ, ນັກຮຽນຕ້ອງມີຄວາມຢາກຮຽນເນາະ, ຢາກຮຽນ, ໃສ່ໃຈ, ໝັ່ນຄົ້ນຄວ້າບົດຮຽນ, ແກ້ບົດຝຶກຫັດຕ່າງໆ, ບ່ອນໃດທີ່ບໍ່ຮູ້ກໍຖາມຄູອາຈານ. ອັນທີສອງລະແມ່ນຜູ້ປົກຄອງເນາະ, ຜູ້ປົກຄອງຕ້ອງໄດ້ໃຫ້ການສະໜັບສະໜູນ, ຄືແບບຕົວຢ່າງເວລາທີ່ວ່າກັບເຮືອນກັບຊານຫັ້ນນະ, ມີເວລາກໍພະຍາຍາມແບບອົບຮົມ ຫຼືວ່າຊຸກຍູ້ໃຫ້ເຂົາເຮັດການບ້ານເຮັດວຽກບ້ານ ແທນທີ່ທີ່ວ່າຈະຫຼິ້ນໂທລະສັບ ຫຼືວ່າ ດິນອື່ນໆເນາະ. ເພາະວ່າໃນສະໄໝແຕ່ກ່ອນ ຄືຄູກັບນັກຮຽນ ຄ່ອນຂ້າງຈະເອົາໃຈໃສ່ຫຼາຍ, ຄູນີ້ເອົາໃຈໃສ່ທຸກຢ່າງຢູ່ແລ້ວເນາະ, ແຕ່ວ່ານັກຮຽນແມ່ນເອົາໃຈໃສ່ຫຼາຍໃນແຕ່ກ່ອນ ເພາະວ່າແບບເພິ່ນໃສ່ການທະຫານຫັ້ນນະ, ຖ້າວ່າຮຽນບໍ່ໄດ້ ກໍຄືອາດຈະມີການລົງໂທດອີ່ຫຍັງໜ້ອຍໜຶ່ງຫັ້ນນະ, ຫຼືວ່າຄັນອ່ານບໍ່ໄດ້ແທ້ກໍບໍ່ໄດ້ຂຶ້ນຫ້ອງຫັ້ນນະ. ແລ້ວຜູ້ປົກຄອງບາງຄົນເຂົາກໍຊຸກຍູ້ສົ່ງເສີມລູກຂອງຕົວເອງເນາະ. ດັ່ງນັ້ນເນາະ ປັດໄຈທີ່ວ່ານັກຮຽນຈະຮຽນເກັ່ງ ຮຽນໄດ້ເນາະ ແມ່ນບໍ່ຂຶ້ນກັບຄູຝ່າຍດຽວ, ຕ້ອງຂຶ້ນກັບຫຼາຍພາກສ່ວນເນາະ, ບໍ່ວ່າຈະເປັນທາງຄູອາຈານນຳ, ທາງຜູ້ປົກຄອງ ແລະກະໂຕຂອງນັກຮຽນນັ້ນເອງ.